ພີ່ນ້ອງ ນ້ອງເພິ່ນດັງໄຟ. ແມ່ນຫຍັງຢູ່ໃນໝໍ້ນະ ນ້ອງຫຼານ? ໜໍ່ໄມ້. ໃສ່ໜໍ່ໄມ້ນະ ເບິ່ງ ໄຂເບິ່ງດູ. ໂອ້ ໜໍ່ໄມ້ເນາະ ຕົ້ມໜໍ່ໄມ້ ຄືນ້ຳຊິແຫ້ງໝົດແລ້ວເນາະ. ບໍ່ແມ່ນ ມັນສຸກແລ້ວຕິນັ້ນເນາະ ນ້ອງຕົ້ມແຕ່ເຊົ້າພຸ້ນ. ໂອ້ ຕົ້ມແຕ່ມື້ວານນີ້. ປາໂຕ ແມ່ນຫຍັງໜໍ່ໄມ້ຊຸມນ້ອງເວົ້ານະ ພາສາຊຸມນ້ອງນະ? ອາບັງ. ອາບັງ ອາບັງໄລ. ຕອນນີ້ກໍພໍ່ເພິ່ນກໍມາແລ້ວພີ່ນ້ອງ ພໍ່ນ້ອງສາວຫຼານພີ່ນ້ອງ ເພິ່ນຫາກໍມາແຕ່ສວນ. ໄມ້ນະຄົບໄປແລ້ວເນາະອ້າຍເນາະ. ໄມ້ນະຄົບໄປແລ້ວ ແຕ່ວ່າ ແປ້ນປູກັບແປ້ນແອມຫັ້ນແຫຼະ ແປ້ນປູນັ້ນປະມານ 20 ໃບຕົວເນາະ. ເອີ ຍັງປະມານ 20 ແຜ່ນແປ້ນປູເນາະ. ແຕ່ວ່າໄມ້ເພິ່ນຄົບໄປແລ້ວພີ່ນ້ອງ ນ້ອງສາວຫຼານເພິ່ນ ໄດ້ຢູ່ເບິດຄອບຄົວມື້ນີ້ພີ່ນ້ອງເອີຍ. ໄມ້ຢູ່ໃນນີ້ບໍ່ອ້າຍ? ຢູ່ໃນນີ້ເບິດບໍ່? ໄມ້ຢູ່ໃນຕາລາງເຮືອນນີ້ເບິດ. ໂອ້ ເສົາກໍຄົບເບິດແລ້ວ ເສົາຄົບ. ກະທັກທາຍສະບາຍດີ FC ອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າພີ່ນ້ອງເອີຍ. ມື້ນີ້ກະເດີນທາງມາກັບບ່າວໄກ່ຄືເກົ່າພີ່ນ້ອງເອີຍ ເພາະວ່າທາງທີມງານຊິໄປບ້ານອື່ນພຸ້ນພີ່ນ້ອງເອີຍ. ພໍດີໄດ້ແວ່ຫານ້ອງສາວຫຼານກ່ອນພີ່ນ້ອງເອີຍ ເພາະວ່າເຫັນນ້ອງເພິ່ນລ້າງຖ້ວຍ ພໍດີບໍ່ທັນຖ່າຍຊ້ຳພີ່ນ້ອງເອີຍ ນ້ອງລ້າງລຽບຮ້ອຍແລ້ວ. ກະທີມງານກໍຊິໄດ້ມາຢ້ຽມຢາມຖາມຂ່າວນ້ອງຄືເກົ່າພີ່ນ້ອງ. ໂອ້ ນ້ອງເພິ່ນນັ່ງຢູ່ເທິງເຮືອນຄົວພີ່ນ້ອງເອີຍ. ດຽວທາງທີມງານຊິຂຶ້ນໄປຢ້ຽມຢາມຖາມຂ່າວເພິ່ນ. ໄປ ຈວດ. ເອົາ ໄປ ໄປ ໄປ. ແລ້ວກໍຂຶ້ນກ່ອນບໍ່? ເຈົ້າແຫຼະຂຶ້ນກ່ອນເນາະ. ເອົາ ທາງບ່າວໄກ່ເພິ່ນຂຶ້ນໄປແລ້ວພີ່ນ້ອງເອີຍ. ບໍ່ຫັກຕິນ້ອງຫຼານ ຊຸມອ້າຍຂຶ້ນບໍ່ຫັກບໍ່? ບ່າວໄກ່ຂຶ້ນແລ້ວພີ່ນ້ອງ. ກະຂໍອະນຸຍາດຂຶ້ນເຮືອນນ້ອງກ່ອນພີ່ນ້ອງເອີຍເນາະ. ບ່າວຜູ້ໄທກະຊິຂຶ້ນໄປ. ນ້ຳຊຸມນ້ອງຕັກມາແຕ່ໃສນະ? ເຮືອນກໍໄດ້ເນາະພີ່ນ້ອງເອີຍ ຄືເກົ່າເຮືອນເພິ່ນນີ້. ນ້ຳບາດານບໍ່? ເອີ ໂຕພີ່ນ້ອງເອີຍ ເພິ່ນລ້າງຖ້ວຍຢູ່ນີ້ແຫຼະມື້ກີ້ເນາະ. ໂອ້ ມີສະຫຼອກສະໄລເດ້ ບໍ່ແມ່ນທຳມະດາ ເພິ່ນລ້າງຖ້ວຍເພິ່ນກໍສະໄລຄືກັນພີ່ນ້ອງເອີຍ ສະໄລພີ່ນ້ອງເອີຍ. ເປັນນ້ຳເປັນຄຸ ມີຫຍັງນ້ຳໃຊ້. ໂອ້ ສະບາຍດີນ້ອງ. ສະບາຍດີ. ເອີ ໂຕ ມື້ນີ້ມາເຈີບັງເອີນ ພໍດີມາກະເຈີນ້ອງເພິ່ນກຳລັງລ້າງຖ້ວຍພີ່ນ້ອງເອີຍ. ງາມໆ ພີ່ນ້ອງເອີຍ. ແລ້ວແລ້ວບໍ່ລ້າງຖ້ວຍນະ? ແລ້ວແລ້ວ. ແລ້ວແລ້ວ. ມີຫຍັງນ້ອງ ຕົ້ມຫຍັງຢູ່ທາງຫຼັງຫະ? ຢູ່ເຮືອນຄົວ ຢູ່ໝໍ້ຫະ? ໜໍ່ໄມ້. ພີ່ນ້ອງ ຢູ່ເຮືອນຄົນດຽວຄືເກົ່າ? ຄົນດຽວ. ຢູ່ກັບອາຍະ. ບໍ່ໄດ້ໄປໃສບໍ່ມື້ນີ້ນ້ອງ? ບໍ່. ແລ້ວແລ້ວບໍ່ຮູດເຂົ້ານະ? ແລ້ວແລ້ວ. ເອີ ນ້ອງຮູດກໍເປັນຕິເຂົ້ານະ? ເປັນ. ເປັນເນາະ ຕ້ອງເປັນແມ່ນບໍ່? ຄັນບໍ່ເປັນ ຖ້າວ່າໄດ້ຜົວໄດ້ເມຍໄປນີ້ຍາກເນາະ ໄປຢູ່ນຳແມ່ຍ່າແມ່ນບໍ່? ມາຢູ່ຊານນ້ອງເລີຍພີ່ນ້ອງເອີຍ. ໂອ້ ສາວມັງກອງເຂົາວ່າຕ້ອງເປັນເນາະ ບ່າວໄທເນາະ ຮູດເຂົ້າ ແມ່ນ ຕຳເຂົ້າ ແລ້ວກໍຫຍັງ ຕຳຜ້າ ຕຳຫຍັງ ນ້ອງບໍ່ໄດ້ຕຳບໍ່? ຕຳຫູກເຄິນນະ? ບໍ່. ໂອ້ ຢູ່ເຮືອນນ້ອງບໍ່ໄດ້ຕຳເນາະ. ຢູ່ເຮືອນຄົນເກົ່າຄືເກົ່າພີ່ນ້ອງເອີຍ. ຍັງໂສດຄືເກົ່າຢູ່ຕິ? ຍັງໂສດ. ຍັງໂສດຄືເກົ່າ ຄິດວ່າມີຜູ້ເອົາໃຈໄປແລ້ວ. ຍັງບໍ່ມີເນາະ. ບໍ່ມີ. ບໍ່ມີບໍ່ ບ່າວໄທທີ່ລົມຫາ ທັກຫານ້ອງ ບໍ່ມີບໍ່? ບໍ່ມີ. ຍັງບໍ່ເຫັນເນາະ. ຍັງບໍ່ເຫັນຊ້ຳ. ບໍ່ເຫັນ. ມື້ນັ້ນວ່າງາມມາ ມື້ນີ້ແຮງງາມກວ່າເກົ່າເດ້ພີ່ນ້ອງເອີຍ. ແຮງງາມກວ່າເກົ່າພີ່ນ້ອງເອີຍ. ຫຼືວ່າເປັນນຳເຮົາຖ່າຍພໍດີ ແສງພໍດີບໍ່ພີ່ນ້ອງ? ເພາະວ່າຖ່າຍຢູ່ເຮືອນຄົວເພິ່ນ ມື້ກ່ອນນີ້ແມ່ນຖ່າຍຢູ່ໃນເຮືອນໃຫຍ່ເພິ່ນເນາະ ບ່າວໄທເນາະ. ແມ່ນໆ. ງາມໆ. ພີ່ນ້ອງ ນ້ອງເພິ່ນດັງໄຟ. ແມ່ນຫຍັງຢູ່ໃນໝໍ້ນະ ນ້ອງຫຼານ? ໜໍ່ໄມ້. ໃສ່ໜໍ່ໄມ້ນະ ເບິ່ງ ໄຂເບິ່ງດູ. ໂອ້ ໜໍ່ໄມ້ເນາະ ຕົ້ມໜໍ່ໄມ້ ຄືນ້ຳຊິແຫ້ງໝົດແລ້ວເນາະ. ບໍ່ແມ່ນ ມັນສຸກແລ້ວຕິນັ້ນເນາະ ນ້ອງຕົ້ມແຕ່ເຊົ້າພຸ້ນ. ໂອ້ ເອີ ຕົ້ມແຕ່ມື້ວານນີ້. ປາໂຕ ແມ່ນຫຍັງໜໍ່ໄມ້ຊຸມນ້ອງເວົ້ານະ ພາສາຊຸມນ້ອງນະ? ອາບັງ. ອາບັງ ອາບັງໄລ. ອາບັງອາໄລ. ອາໄລ. ເອີ ອັນນີ້ບໍ່ເຮືອນຄົວນ້ອງຫະ? ແມ່ນ. ເຫັນບໍ່ພີ່ນ້ອງເອີຍ ເຮືອນຄົວແຕ່ລະບ່ອນມັນຊິມີອີ່ຫຍັງເອີ້ນນີ້ບໍ່ໄດ້ ຫິ້ງ ຫິ້ງເນາະ ຫິ້ງ ຫິ້ງຄືກັນບໍ່ຊຸມນ້ອງກະ? ຕະວິງ. ຕະວິງ ຕະວິງ. ໂອ້ ຕະວິງ ຕະວິງ. ແຕ່ວ່າເພິ່ນມຸງສັງກະສີຢູ່ພີ່ນ້ອງ ແຕ່ວ່າສັງກະສີກໍຂາດໝົດແລ້ວພີ່ນ້ອງ ແລ້ວກໍເອົາຜ້າບັດມາມຸງມາແອ້ມ. ຍາມເຮັດກິນນີ້ລຳບາກບໍ່ ເວລາຝົນຕົກນີ້? ລຳບາກເນາະ. ລຳບາກແຮງ. ຝົນມານີ້ເນາະ ພີ່ນ້ອງເອີຍ. ມີຫຍັງແດ່ໃນເຮືອນຄົວນີ້? ມີເກືອ ແປ້ງນົວ. ແປ້ງນົວຍັງຢູ່ບໍ່? ແປ້ງນົວຍັງຢູ່. ນ້ອງກິນເຂົ້າກັບຫຍັງມື້ເຊົ້ານີ້? ກິນເຂົ້າກັບໜໍ່ໄມ້. ໜໍ່ໄມ້ນີ້ກັບແຈ່ວນີ້ບໍ່? ແມ່ນ. ໂອ້ ນ້ຳມີສັກນ້ອງ ຊຸມນ້ອງລ້ຽງຍຸງບໍ່ນີ້? ນ້ຳຂັງໄວ້ແຕ່ດົນແລ້ວເນາະ. ນ້ອງຄືບໍ່ຖອກມັນແດ່? ຖອກເບິ່ງຫັ້ນນ້ອງ ນ້ອງຫຼານ ມັນມີແຕ່ໄຂ່ຍຸງເດ້ໃນຫັ້ນເດ້. ຍຸງເອີຍ. ນ້ອງບໍ່ຖອກ ມັນເປັນຍຸງຕະຫຼອດເດ້. ຖອກ ນ້ອງບໍ່ໄດ້ໃຊ້ຕິນ້ຳນີ້? ຖອກເອົາໂລດ ຖອກເອົາເບິ່ງນ້ອງຫຼານ. ຍຸງນະ ມີແຕ່ຍຸງ. ຖອກຕາເບິ່ງຫັ້ນນະ. ຖອກຖິ້ມໂລດ. ນີ້ພີ່ນ້ອງເອີຍ ບ່ອນ ບ່ອນຍຸງໄຂ່ ປັບໂລດ ເຫັນບໍ່? ໂອ້ ໝ່ອງເພິ່ນເອົາມາຕົງນ້ຳຝົນຕິ ບ່າວໄທ. ຕົງນ້ຳຝົນຮົ່ວ. ແຕ່ຝົນຕົກພຸ້ນພີ່ນ້ອງເອີຍ ຄືຊິສອງສາມເດືອນແລ້ວບໍ່ຈັກ. ກິນເຂົ້າກັບໜໍ່ໄມ້ ແລ້ວກໍຕຳແຈ່ວໝາກເຜັດ ພີ່ນ້ອງເອີຍ. ອາຫານຂອງສາວບ້ານ. ພໍ່ແມ່ນ້ອງຫັ້ນອອກສວນຄືເກົ່າ ອອກໄຮ່ບໍ່ນ້ອງ? ສວນ. ອອກສວນ. ໃຊ່ ນ້ອງວ່າຄືຄລິບກ່ອນນະ ນ້ອງວ່າຢາກໄດ້ເຮືອນຢາກໄດ້ຊານຫັ້ນນະ ມັນມີໄມ້ມີຫຍັງແລ້ວ ຄົບໝົດແລ້ວບໍ່ນ້ອງ? ຄົບແລ້ວບໍ່ ຫຼືວ່າຍັງ? ຍັງບໍ່ຄົບ. ຍັງບໍ່ຄົບ. ຍັງໄມ້ຫຍັງ? ຍັງໄມ້ຫຍັງ? ໄມ້ເສົາບໍ່? ໄມ້ເສົາ. ໄມ້ເສົາ. ອໍ ພາສູ່ອ້າຍລົງໄປເບິ່ງໄດ້ບໍ່? ໄດ້. ໄດ້ເນາະ. ເພິ່ນເອົາຈາກໄປເນາະ ບ່າວໄທເນາະ. ແມ່ນ ດຽວຈັກໜ້ອຍຊິພາ ພີ່ນ້ອງເອີຍ ເລື່ອງອາຫານການກິນໄດ໋ບາດນີ້ໄດ໋. ແມ່ນໆ. ອາຫານຫຼັກແມ່ນໜໍ່ໄມ້ເນາະ. ຄືບໍ່ຊື້ຊີ້ນຊື້ປາມາກິນຊະ? ບໍ່ມີເງິນ. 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 ພີ່ນ້ອງເອີຍ ນ້ອງເວົ້າສຽງດັງໆເດີ ອ້າຍເດີ ນ້ອງເດີ ອ້າຍຫູອ້າຍບໍ່ຢາກໄດ້ຍິນ ອ້າຍກໍຫູຕຶງ. ສັນຍານຈຸອ້າຍບໍ່ດີເດີ. ເວົ້າດັງໆໂລດເນາະ. ພີ່ນ້ອງ ແມ່ນຫຍັງເປັນບັ້ງໆຢູ່ຫະ? ກະບັ້ງ ກະບັ້ງຫຍັງຫະ? ກະບັ້ງຫຍັງນ້ອງຫຼານ? ໜໍ່ໄມ້ບໍ່? ແມ່ນຫຍັງນະ? ບໍ່ແມ່ນ. ອາດອນ ແມ່ນຫຍັງເນາະ? ບໍ່ມີຫຍັງ. ກະບັ້ງຫັ້ນລະ ຕັດກະບັ້ງໄມ້ໄຜ່ໄມ້ພາງ. ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນຢູ່ນີ້ພີ່ນ້ອງເອີຍ. ກໍຄືຊິຍາກນີ້ພີ່ນ້ອງເອີຍ ລຳບາກນຳແບບນີ້. ຄັນບໍ່ມີໜໍ່ໄມ້ ຊຸມນ້ອງກິນຫຍັງເອົາ? ຄັນສົມມຸດວ່າບໍ່ແມ່ນຍາມມັນນະ ໜໍ່ໄມ້ນະ. ຕຳແຈ່ວຊື່ໆ. ຕຳແຈ່ວ ແລ້ວກໍຈ້ຳກັບເຂົ້າຊື່ໆ. ໂອ້ ພີ່ນ້ອງເອີຍ ຈ້ຳແຈ່ວແຊບຢູ່ບໍ່ນ້ອງ? ແຊບຢູ່ບໍ່ຈ້ຳແຈ່ວ? ແຊບແບບບໍ່ມີອາຫານຫັ້ນແຫຼະນ້ອງເນາະ. ຄັນມີອາຫານກໍຄືຊິບໍ່ກິນເນາະ ແຈ່ວເນາະ. ແມ່ນແຫຼະພີ່ນ້ອງເອີຍ. ນ້ອງສາວລານພີ່ນ້ອງເອີຍ ກໍເປັນຄອບຄົວທີ່ທຸກຍາກທີ່ FC ໄດ້ເຫັນຫັ້ນແຫຼະພີ່ນ້ອງເອີຍ. ຂາດເຂີນຫຼາຍເຕີບພີ່ນ້ອງເອີຍ. ເຂົ້າເພິ່ນວ່າເຮັດໄຮ່ໄດ້ປີໜຶ່ງເທົ່າໃດກໍຫົກກະສອບເນາະ. ເຮືອນເພິ່ນກໍໄດ້ ເປັນເຂົ້າສານກໍຊິປະມານສອງກະສອບພີ່ນ້ອງເອີຍ. ຕິດກັບແຄມທາງພີ່ນ້ອງ ເຮືອນນ້ອງກໍໄດ້. ອັນນີ້ເປັນເຮືອນໃຫຍ່ເພິ່ນເດ້ພີ່ນ້ອງ ບ່ອນເພິ່ນນອນຢູ່ກໍຢູ່ນີ້ນະ. ເພິ່ນຢູ່ກະສີ່ຫ້າຄົນ ຫົກຄົນນັ້ນລະພີ່ນ້ອງເອີຍ. ນີ້ເປັນບ່ອນນອນຂອງພໍ່ແມ່ເພິ່ນ ນອນຢູ່ນີ້ພີ່ນ້ອງເອີຍ ນອນຢູ່ໃນເນາະ. ທາງນອກເພິ່ນກໍຈະແມ່ນນ້ອງລານກັບອາຍະເພິ່ນນອນ ຄື FC ເພິ່ນໄດ້ເຫັນນັ້ນລະພີ່ນ້ອງ ຄືຄລິບກ່ອນເນາະ ທາງທີມງານໄດ້ເອົາລົງພີ່ນ້ອງເອີຍ. ເຮັດຫຍັງອັນນີ້ນະ? ຕົ້ມໜໍ່ໄມ້ບໍ່? ຕົ້ມໜໍ່ໄມ້ເຮັດຫຍັງ? ຕົ້ມໜໍ່ໄມ້ເອົາໄວ້ ໄຟຟ້າເພິ່ນກໍຄືຊິເອົາເຂົ້າແລ້ວພີ່ນ້ອງ ໄຟ. ນີ້ເປັນຄອບຄົວທີ່ທຸກຍາກເນາະ ບ້ານສວນ ຕະແລະຈູ. ພໍ່ເພິ່ນຄືຊິແມ່ນພໍ່ເພິ່ນນະພີ່ນ້ອງ ພໍ່ສາວລານບໍ່ນີ້? ແມ່ນ. ພໍ່ລານເນາະ ພໍ່ເພິ່ນກັບແມ່ເພິ່ນ ພີ່ນ້ອງ. ເພິ່ນມາແຕ່ໃສເກາະ? ມາແຕ່ຕັດລຳມັນ ຕັດລຳມັນ ຕັດລຳມັນພີ່ນ້ອງເອີຍ. ຫຼາຍບໍ່ສວນເຈົ້າພໍ່? ບໍ່ໄດ້ຫຼາຍ ໄດ້ສອງຕາ. ພໍ່ເຖົ້າເດີນີ້ເດີພີ່ນ້ອງເອີຍ ໄດ້ລູກສາວງາມ ງາມລູກສາວເພິ່ນ ພໍ່ເຖົ້າກັບແມ່ເຖົ້າກຳລັງມາແຕ່ຕັດລຳມັນ. ເມື່ອໃດຊິກົນຊັ້ນນະ ຕັດລຳມັນນີ້? ຄັນແລ້ວມື້ນີ້ມື້ອື່ນກົນ. ສວນຢູ່ໄກບໍ່ສວນນະ? ເດ້ ບ່ອນເຂົາຕັ້ງຫຼັກ. ໂອ້ ບ່ອນຕັ້ງຫຼັກ ເສົາສັນຍານນີ້. ແມ່ນແຫຼະ. ໃກ້ໆຢູ່ເນາະ. ໂອ້ ອັນນີ້ກໍເປັນລູກສາວເພິ່ນ ໂອ້ ພີ່ນ້ອງເອີຍ ເຮືອນຊານເພິ່ນກໍແບບນີ້ລະພີ່ນ້ອງເນາະ ກໍຄື FC ໄດ້ເຫັນຫັ້ນລະພີ່ນ້ອງ. ຕອນນີ້ກໍພໍ່ເພິ່ນກໍມາແລ້ວພີ່ນ້ອງ ພໍ່ນ້ອງສາວລານພີ່ນ້ອງ ເພິ່ນຫາກໍມາແຕ່ສວນ. ໄມ້ນະຄົບໄປແລ້ວເນາະອ້າຍເນາະ. ໄມ້ນະຄົບໄປແລ້ວ ແຕ່ວ່າ ແປ້ນປູກັບແປ້ນແອມ ແປ້ນປູນະ ປະມານ 20 ໃບຕົວເນາະ. ຍັງປະມານ 20 ແຜ່ນແປ້ນປູເນາະ. ແຕ່ວ່າໄມ້ເພິ່ນຄົບໄປແລ້ວພີ່ນ້ອງ ນ້ອງສາວລານເພິ່ນ. ໄດ້ຢູ່ເບິດຄອບຄົວມື້ນີ້ພີ່ນ້ອງເອີຍ. ໄມ້ຢູ່ໃນນີ້ບໍ່ອ້າຍ? ຢູ່ໃນນີ້ເບິດບໍ່? ໄມ້ຢູ່ໃນຕາລາງເຮືອນນີ້ເບິດ. ໂອ້ ເສົາກໍຄົບເບິດແລ້ວ. ເສົາຄົບ. ແຕ່ເສົາຍັງບໍ່ທັນເອົາມາແຕ່ເຮືອນເຂົາ. ຈ້າງເຂົາເດ້ ເຂົາເອົາເມືອ ເອົາໄວ້ເຮືອນເຂົາ. ຍັງບໍ່ໄດ້ເອົາມາເສົານະ. ຍັງບໍ່ໄດ້ເອົາມາ ແຕ່ຢູ່ບ້ານນີ້ແຫຼະ. ປະຢູ່ບ້ານແລ້ວ. ຢູ່ເຮືອນຊ່າງ ຊ່າງເຂົາ. ເອົາໄວ້ຝາກຕາລາງເຂົາເນາະ. ແມ່ນ. ສະແດງວ່າອ້າຍຍັງບໍ່ມີເງິນຄ່າຊ່າງບໍ່? ແມ່ນ. ອໍ ຄ່າຊ່າງແພງເນາະ. ແຕ່ວ່າຍັງບໍ່ມີຄ່າຊ່າງພີ່ນ້ອງເອີຍ. ປະມານເທົ່າໃດ? ປະມານເທົ່າໃດ? ຄັນເວົ້າຄ່າວໆວ່າເຂົາເຮັດນີ້ ໄດ້ບໍ່ 10 20 ລ້ານ? ໂອ້ ເທົ່ານັ້ນແຫຼະ. ປະມານ ສຸດກໍ 25 ລ້ານພຸ້ນແຫຼະ. ປະມານເທົ່ານັ້ນເນາະ. ປະມານ 10 20 ລ້ານ ເຮັດ. ອໍ ພີ່ນ້ອງ ເພາະວ່າເພິ່ນກໍມີກະເບື້ອງຮຽບຮ້ອຍແລ້ວເນາະ ອ້າຍເນາະ. ແມ່ນ. ມີກະເບື້ອງແລ້ວ ມີຄົບເບິດທຸກຢ່າງ ຂາດແຕ່ຄ່າຊ່າງເທົ່ານັ້ນ. ຂາດແຕ່ຄ່າຊ່າງ. ໂອ້ ພີ່ນ້ອງ ເພາະວ່າລູກສາວເພິ່ນຢາກໄດ້ເຮືອນໃໝ່ແລ້ວເພິ່ນວ່າ ລູກສາວນ້ອງສາວຫຼານເພິ່ນວ່າບໍ່ມີເຮືອນຊິຢູ່ແລ້ວ. ໄດ້ເລີຍ ເບິ່ງເພິ່ນຄິດວ່າເພິ່ນ 18 19 ປີໄດ້ ໄດ້ບໍ່? 15 ປີນີ້ແຫຼະ. 15 ປີນີ້. ແມ່ນ. ໂອ້ ພໍດີພີ່ນ້ອງເອີຍ 2010 25 ພໍດີ. ສະແດງວ່າໃຫຍ່ໄວເນາະ ໃຫຍ່ໄວເດ້ບໍ່? ສາວດຽວພີ່ນ້ອງເອີຍ. ເຮືອນຊິຢູ່ກະຊິອັນນັ້ນໝົດແລ້ວພີ່ນ້ອງ ຊິໂລະໝົດແລ້ວ. ພໍ່ເພິ່ນກໍມາໝົດພີ່ນ້ອງ ເພິ່ນກໍມາແຕ່ສວນເນາະ ແມ່ເພິ່ນ ມັນແມ່. ຄົບເບິດແລ້ວເນາະ ໃຫ້ເນາະ. ຊິໄປເບິ່ງໄມ້ເພິ່ນພີ່ນ້ອງ ນີ້ເປັນໄມ້ເພິ່ນເດີ. ເຮັດແຕ່ຊິມຸງກະເບື້ອງເນາະ ຕະກີ້ນະເນາະ. ໂອ້ ໄມ້ນີ້ພີ່ນ້ອງ ຄົບໄປແລ້ວ ໄມ້ເສັ້ນ ແລ້ວກໍໄມ້ແປ້ນນີ້ພີ່ນ້ອງເອີຍ. ກະເບື້ອງກໍມີ ມີກະເບື້ອງຫຼາຍພີ່ນ້ອງເອີຍ. ໂອ້ ເພິ່ນຊິມຸງກະເບື້ອງນີ້ພີ່ນ້ອງເອີຍ. ແປ້ນກໍມີແລ້ວ ແຕ່ວ່າບໍ່ຄົບພີ່ນ້ອງເອີຍ ເພິ່ນວ່າ ມີແຕ່ໄມ້ເສັ້ນນີ້ ໄມ້ເສັ້ນນີ້ຄົບເພິ່ນວ່າເນາະ ແຕ່ວ່າໄມ້ແປ້ນ ໄມ້ແປ້ນນີ້ຍັງບໍ່ຄົບ. ຫຼາຍເນາະ ພີ່ນ້ອງເອີຍ. ຫຼາຍໄມ້ແລ້ວເນາະ. ແມ່ນ ໄມ້ເສັ້ນນີ້ ຄົບເບິດແລ້ວ. ໄມ້ເສັ້ນນີ້ຄືຊິພໍຄົບມັນ. ກະເບື້ອງເພິ່ນກະຄືຊິຄົບເບິດຫຼາຍແຜ່ນ. ຈັກແຜ່ນກໍອ້າຍ ກະເບື້ອງນີ້ນະ? ກະເບື້ອງນະ 200. 200 ແຜ່ນ. ລົບ ຕົວລົບມັນ 30. ຕົວລົບກໍມີຄົບໄປແລ້ວ. ແປ້ນ ໄມ້ແປ້ນປູ. ລົບເອົາໄວ້. ແປ້ນປູຍັງກໍຄົບເລີຍ. ຫຼາຍປີແລ້ວເນາະ ມັນຈົນເກົ່າແລ້ວເນາະ ກະເບື້ອງນີ້ເນາະ. ບໍ່ ມັນຊື່ ໆ ໄດ້ຈັກປີແລ້ວ? 2 ປີແລ້ວ. 2 ປີແລ້ວ. 2 ປີແລ້ວເນາະ. ຖືວ່າດົນຢູ່. ຍາກນຳໄມ້ ໄມ້ສັ່ງມາແຕ່ບ້ານສະບຶ. ນີ້ເສົາເພິ່ນພີ່ນ້ອງ 30. ເສົາເພິ່ນຄົບແລ້ວ ເສົາຍັງບໍ່ໄດ້ເອົາມາເບິດ. ດຽວເຂົາມາຮອດເດືອນ ແມັດໜຶ່ງ 30 35 ບໍ່ໄດ້ເນາະ. ຖືວ່າແພງພີ່ນ້ອງເອີຍ. ສະແດງວ່າຕອນນີ້ຍັງບໍ່ມີແຕ່ຄ່າເງິນຄ່າຊ່າງໜ້ອຍເນາະ. ແມ່ນ. ຖ້າວ່າມີເງິນຄ່າຊ່າງນີ້ ຂຶ້ນເລີຍເຮືອນນີ້. ມີເທົ່າໃດລະໃນເຮືອນນີ້? ຮະ? ມີເທົ່າໃດລະໃນເຮືອນນີ້ ເງິນນີ້? ຢູ່ໃນເຮືອນນີ້ ມີເທົ່າໃດລະ ເງິນຊິຈ້າງຊ່າງ? ກົ້ນມັນມີແຕ່ໄດ້ ເທົ່າໃດເງິນກົ້ນມັນຊັ້ນ? ໄດ້ເທົ່າໃດລະ? ໄດ້ຮອດແລ້ວບໍ່ 10? 6 ລ້ານໜຶ່ງ. ມັນບໍ່ໄດ້ງາມນະ. ສະແດງວ່າອັນເງິນຈ້າງຄ່າຊ່າງນີ້ ອ້າຍໄດ້ຢູ່ປະມານ 6 ລ້ານ. ໄດ້ບໍ່ປະມານຊັ້ນ ຫຼືວ່າຮອດບໍ່ 10 ລ້ານ? ຊິບໍ່ຮອດນະ. ບໍ່ຮອດເນາະ ໄດ້ປະມານ 6 ລ້ານເນາະ. 6 ລ້ານ ປະມານໝື່ນໜຶ່ງ ພີ່ນ້ອງເອີຍ. ກໍບໍ່ມີ ຖ້າວ່າ ຈ້າງເຂົານັ້ນ ໄດ້ເງິນນັ້ນ ຊື້ເຂົ້າໝົດ. ປີກາຍນີ້ກໍຄືກັນ ປີກາຍເຮົາຊື້ເຂົ້າໝົດ 10 ປາຍລ້ານ. ແມ່ນແລ້ວ ເຂົ້າບໍ່ພໍກິນເນາະ. ນີ້ກໍຄືວ່າເບິດແລ້ວບໍ່ນີ້ກະ ເຂົ້ານີ້ຄືວ່າເບິດອີກແລ້ວ. ກໍໝົດ ຕ້ອງໄດ້ຊື້ອີກບັດນີ້. ຖ້າວ່າ ເງິນຂາຍມັນ ຖ້າສົມມຸດວ່າ FC ເພິ່ນວ່າໃຫ້ອ້າຍຊ່ວຍອອກນຳນີ້ ຄ່າຊ່າງນີ້ ເພິ່ນຊິອອກຊ່ວຍນີ້ໄດ້ບໍ່? ຊ່ວຍໄດ້ຢູ່ບໍ່? ອ້າຍອອກປະມານ ອ້າຍອອກຊ່ວຍໄດ້ເທົ່າໃດ? ກໍມີແຕ່ຫົກນັ້ນແຫຼະ. 6 ລ້ານເນາະ. ກາຍຕັນລະບໍ່ມີ. ຊື້ເຂົ້າແດ່. ໄດ້ປະມານ 6 ລ້ານ ແລ້ວກໍ 6 ລ້ານກໍຈັກຊິຊື້ເຂົ້າຊື້ນ້ຳຢູ່ວ່າໄທ. ພີ່ນ້ອງເອີຍ ແຕ່ກໍຖາມເບິ່ງເນາະ. ບ້ານນ້ອງໄດ້ສາ ບ້ານນ້ອງສາວຫຼານນີ້ມີເທົ່າໃດແລ້ວນ້ອງ? ບໍ່ມີເລີຍນ້ອງ ມີແຕ່ພໍ່ໃຫ້ 6 ລ້ານເນາະ ແລະກະຊິອອກເຮັດເຮືອນ ພີ່ນ້ອງເອີຍ. ເພິ່ນວ່າບໍ່ມີ ຊິຕັ້ງຢູ່ຫວ່າງໃດເຮືອນ? ຊິນອນຢູ່ນີ້ບໍ່? ຕັ້ງຢູ່ນີ້ບໍ່? ຢູ່ນີ້ບໍ່ຕັ້ງນີ້? ບໍ່ ຕັ້ງຢູ່ສວນ. ຢູ່ສວນ ໝ່ອງ ຕັ້ງຢູ່ສວນພຸ້ນ. ໝ່ອງຫຼັງ. ໂອ້ ໄປຕັ້ງຢູ່ພຸ້ນເລີຍ. ດິນຢູ່ນີ້ບໍ່ແມ່ນບໍ່ດິນເຈົ້າ? ດິນເຮົາໝົດ. ອໍ ເຮັດຈັ່ງໃດຊັ້ນ ຄືວ່າບໍ່ຕັ້ງ? ຄືວ່າຈະຕັ້ງຢູ່ນີ້ໃນບ້ານ? ມັນແຄບນະຢູ່ນີ້ນະ. ມັນແຄບ. ໂອ້ ແລ້ວມັນຈະບໍ່ໄດ້ວຸ່ນວາຍກັບໃຜ. ໝ່ອງປະມານພຸ້ນແຫຼະ ປະມານຫຼັກໜຶ່ງ. ພີ່ນ້ອງເອີຍ ເນາະ ສາວລ້ານກໍຢາກໄດ້ເຮືອນໃໝ່ ແຕ່ວ່າບໍ່ມີເງິນເນາະນ້ອງເນາະ. ຢາກໄດ້ຕິ ຢາກໄດ້ບໍ່ເຮືອນ? ຢາກໄດ້ ຢາກໄດ້ເນາະ. ພີ່ນ້ອງເອີຍ ຖືວ່າເບິ່ງຕໍ່ໄປ ສົມມຸດວ່າມີ FC ເພິ່ນໃຫ້ຄ່າສ້າງນີ້ ເພິ່ນວ່າມັດຈຳເລີຍ ເພິ່ນວ່າເອົາຈອງເລີຍນີ້ໄດ້ບໍ່? ຕ້ອງໄດ້ລົມກັນກ່ອນບໍ່ ຫຼືວ່າຈັ່ງໃດ? ລົມກັນກ່ອນເນາະ. ພີ່ນ້ອງເອີຍ ເຂົາຍັງບໍ່ໄດ້ເຫັນໜ້າເຫັນຕາກັນເນາະ ຊິວ່າຈອງກັນ ຈອງແລ້ວບໍ່ໄດ້ເນາະ. ພີ່ນ້ອງເອີຍ ສາວກົກ ມາຖ່າຍໃຫ້ເບິ່ງ ອັນນັ້ນກໍອາຍະເພິ່ນ ພີ່ນ້ອງເອີຍ. ຢູ່ນຳກັນຫ້າຫົກຄົນ ຫ້າຫົກຄົນບໍ່ອ້າຍ? ໄດ້ເນາະ ອາຍະເນາະ ໄດ້ແລ້ວບໍ່ 70 ແລ້ວນະ ໄດ້ແລ້ວບໍ່ 70 ຫ້າຫົກຄົນຢູ່ນຳກັນ ພີ່ນ້ອງ ເຮືອນນ້ອຍໆ ພີ່ນ້ອງເອີຍ. ໄມ້ກໍຄົບເບິດແລ້ວ ພີ່ນ້ອງ ໄມ້ເສັ້ນໄມ້ຫຍັງ. ຫ້າຄົນຢູ່ໃນເຮືອນນ້ອຍເນາະ. ຄ່າສ້າງເພິ່ນປະມານ 20 ປາຍລ້ານ ເພິ່ນວ່າຄ່າສ້າງ ພີ່ນ້ອງ ເພິ່ນວ່າບໍ່ມີງົບ ເພິ່ນວ່າໄດ້ແຕ່ 6 ລ້ານ ເພິ່ນວ່າອອກຊ່ວຍ ໃນເຮືອນນີ້ມີແຕ່ 6 ລ້ານ ພີ່ນ້ອງ ຍັງຕົ້ນມັນ ເພື່ອໄປຊື້ເຂົ້າຊື້ນ້ຳກໍເນາະ ຍັງເບິດ ຍັງເບິດອີກແລ້ວ. ໄຮ່ບໍ່ກວ້າງບໍ່ອ້າຍ ຄືວ່າແຫຼະນ້ອຍແທ້. ກວ້າງກໍບໍ່ງາມ ເຮັດໄຮ່ ບໍ່ງາມ. ແມ່ນ. ສົມມຸດວ່າມີ FC ເພິ່ນໃຫ້ 10 ລ້ານນີ້ ອ້າຍ 10 ລ້ານເລີຍນີ້ ອ້າຍອອກຕື່ມໄດ້ບໍ່ຄ່າສ້າງ? ກໍບໍ່ໄດ້ແລ້ວ ບໍ່ໄດ້ຄືເກົ່າແນ່ ບໍ່ໄດ້ຄືເກົ່າເນາະ. ຄືບໍ່ໄດ້ຄືເກົ່າ. ແຕ່ວ່າມີງົວມີຄວາຍຂາຍ ຄັນວ່າມີງົວມີຄວາຍກໍ ອ້າຍ ບໍ່ມີບໍ່? ບໍ່ມີເນາະເຈົ້າເນາະ. ບໍ່ມີ. ບໍ່ມີງົວມີຄວາຍ ແຕ່ໄຮ່ນາຕະກະ ສະແດງວ່າຄ່າສ້າງນີ້ເພິ່ນຈະປະມານ 20 ປາຍລ້ານເນາະ. ປະມານ 20 ປາຍລ້ານ ແຕ່ວ່າເພິ່ນວ່າມີແຕ່ 6 ລ້ານ 5 ລ້ານນີ້ແຫຼະເພິ່ນວ່າ. ຖືວ່າແພງເຮັດເຮືອນເດນີ້ ແຕ່ກີ້ປະມານ 10 ປາຍລ້ານ. ເພິ່ນກໍເຮັດເອງບໍ່ເປັນແດ່ ເພິ່ນກໍໄດ້ ພີ່ນ້ອງເອີຍ. ປາຍລ້ານ ປີກາຍນີ້ເຮົາຕັ້ງແລ້ວ. ຄັນ 10 ປາຍລ້ານນີ້ ປີກາຍນີ້ເຈົ້າຕັ້ງແລ້ວ. ແຕ່ວ່າເງິນເບິດແລ້ວດຽວນີ້ ຊື້ເຂົ້າ ໝົດ ຊື້ເຂົ້າໝົດແລ້ວ. ພີ່ນ້ອງ ອ່ະ ລໍຖ້າເບິ່ງ ເຮົາກໍບໍ່ໄດ້ວ່ານີ້ ເຮົາລອງຖາມເບິ່ງຄ່າວ ໆ. ແມ່ນໆ ເຮົາກໍລອງມາຖາມມາໃຫ້ FC ໄດ້ເບິ່ງ ເພາະວ່າບາງທີເພິ່ນ ຜູ້ໃຫຍ່ເພິ່ນເຫັນກະເພິ່ນຢາກຊ່ວຍກະມີເນາະ. ຕອນນີ້ເຮົາມາຖ່າຍ ເຫັນໄມ້ເຫັນຫຍັງກໍລອງຖາມອ້າຍເບິ່ງວ່າຈັ່ງໃດຈັ່ງໃດ ລາຍລະອຽດນະ. ລົດນີ້ກໍຄືກັນ ບໍ່ໄດ້ຊື້ເດ້ ລົດເຂົາໃຫ້. ລົດເຂົາໃຫ້ບໍ່? ແມ່ນ ບໍລິສັດໃຫ້. ບໍລິສັດໃຫ້. ເຮົາໄປເຮັດວຽກນຳເຂົາ 2 ປີ ເຂົາໃຫ້. ເຮັດບໍ່ໄດ້ເອົາເງິນເລີຍ? ບໍ່ ເງິນເດືອນຕ່າງຫາກ. ເງິນເດືອນຕ່າງຫາກ ແຕ່ວ່າລົດນີ້ເຂົາໃຫ້ເລີຍ. ຄືວ່າແລ້ວເຂົາຊິເອົາກັບ ປະຈຳຕຳແໜ່ງເຮັດວຽກນະ. ພັກວຽກນັ້ນເຂົາໃຫ້ເລີຍ. ໂອເຄເດ້ພີ່ນ້ອງ ເວັບໄທເດ້ນີ້. ເວັບປາພ້າວ. ແມ່ນເນາະ ແມ່ນ ເວັບຮ້ອຍ ເວັບປາພ້າວ. ອັນນີ້ກໍຫ້ວຍ 40 ປາຍໄດ້ມື້ໜຶ່ງໄດ້ນີ້. ແມ່ນ 48 ລ້ານ. ດີແລ້ວ ໂຊກດີຈັ່ງແລ້ວເຂົາໃຫ້ເລີຍ. ເຂົາເຫັນເຮືອນນະ ທຸກອີ່ຫຼີນະ. ແມ່ນ ແມ່ນໆໆ ເຫັນເຮືອນລະ ເຫັນເຮືອນທຸກແລ້ວກໍເຂົາໃຫ້ເລີຍລົດນີ້. ພໍໄດ້ຊ່ອຍວຽກຊ່ອຍງານ ພີ່ນ້ອງເອີຍ. ລົດນີ້ເພິ່ນວ່າບໍລິສັດໃຫ້ ເພິ່ນວ່າເປັນຄອບຄົວທຸກຍາກ. ເຮືອນກໍນ້ອຍໆ ພີ່ນ້ອງເອີຍ. ເງິນເດ້ສະ ເງິນຊື້ໄມ້ນີ້ເອົາມາໃສເຮັດໄມ້ນີ້? ເງິນເຮັດບໍລິສັດ ເຮັດມັນຕົ້ນນັ້ນແຫຼະ. ເຮັດມັນຕົ້ນ. ແບບລັກສະນະຊື້ເທື່ອນ້ອຍເທື່ອນ້ອຍເນາະ. ແມ່ນແຫຼະ. ໂອ້ ຕະກີ້ມັນຕົ້ນຜາແພງຫຍັງວ່າເນາະ. ໂອ້ ຕະກີ້ 2000 ພັນປາຍເນາະ. ນີ້ໂລລະ 1000 ເອີຍ. ອໍ ໂລລະ 1000 ໂລພັນ ໂລ 900 ປາຍ. ໂລ 900 ປາຍ. ແມ່ນ 900 ກັບ 50 ກີບໜຶ່ງ. ພີ່ນ້ອງເອີຍ ຄລິບນີ້ກະ ບ່າວໄທກໍຊິໄດ້ມາອັບເດດໃຫ້ FC ໄດ້ເບິ່ງພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ມາເບິ່ງເຮືອນເບິ່ງຊານຂອງນ້ອງສາວລານເນາະ ພີ່ນ້ອງເນາະ. ເພາະວ່ານ້ອງເພິ່ນວ່າຈະໄດ້ເຮືອນເນາະ ກະມາຖາມເບິ່ງຄ່າສ້າງນຳພໍ່ເພິ່ນ ພີ່ນ້ອງເອີຍ. ພໍ່ເພິ່ນວ່າປະມານ 20 ປາຍລ້ານນີ້ລະເນາະ ແຕ່ວ່າມາຖາມຂ່າວໆຊື່ໆເນາະ ພີ່ນ້ອງ. ບໍ່ຮູ້ວ່າບາງທີມີຜູ້ໃຫຍ່ໃຈດີເນາະ ທີ່ຢາກຊ່ວຍຄ່າສ້າງເນາະ ພີ່ນ້ອງ. ຄອບຄົວເພິ່ນກະທັກຫາທາງທີມງານເຮົາ ພີ່ນ້ອງເອີຍເນາະ. ກະທີມງານກໍຊິມາເປັນສະພານບຸນໃຫ້ ຫຼືວ່າຊິມາຫາພໍ່ເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ເພາະວ່າຄອບຄົວເພິ່ນກະເປັນຄອບຄົວທີ່ທຸກຍາກແຮງເລີຍ ພີ່ນ້ອງ. ມີບ່ອນຊິຢູ່ແລ້ວ ພີ່ນ້ອງເອີຍ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ເຮັງໆລວຍໆ ເບິດສູ່ຜູ້ສູ່ຄົນ ພີ່ນ້ອງ. ບາຍບາຍ.